ກາບທັກທາຍສະບາຍດີ ຫຼືວ່າສະຫວັດດີພີ່ນ້ອງທັງສອງຝັ່ງນະຄັບ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງໄທນະຄັບ ຫຼືວ່າພໍ່ແມ່ພີ່ນ້ອງທາງຝັ່ງລາວເຮົາເອງນະຄັບຜົມ. ມື້ນີ້ມາພົບມາພໍ້ກັບບ່າວເອັມອີກຄືເກົ່ານະຄັບພີ່ນ້ອງ. ມື້ນີ້ຜົມກະມີເລື່ອງມາໃຫ້ພີ່ນ້ອງຮັບຊົມອີກເຊັ່ນເຄີຍນະຄັບພີ່ນ້ອງ. ກະຄືເລື່ອງສາວລາວນະຄັບຜົມ ສາວລາວທີ່ແຕ່ງງານນະຄັບຜົມ ແຕ່ງງານກັບບ່າວເຖົ້ານະຄັບ. ຖືວ່າກະເຖົ້າແຮງນີ້ພີ່ນ້ອງ ຜົມຈົນຫງອກເບິດເນາະ. ແຕ່ວ່າສາວລາວເຮົານີ້ກະຍັງນ້ອຍເນາະ ຍັງນ້ອຍ ຍັງເປັນເດັກນ້ອຍຢູ່. ຜົມກະມີຫຼາຍຊ່ອງນະຄັບທຸກຄົນ ມີຫຼາຍຊ່ອງເອົາລົງນະຄັບ ມີຫຼາຍຊ່ອງເອົາລົງວ່ານ້ອງບໍ່ຢາກອັນນີ້ເນາະ ບໍ່ຢາກ ແບບວ່າບໍ່ຢາກແຕ່ງງານກັບຜູ້ເຖົ້າເນາະ ວ່ານ້ອງນັ່ງໄຫ້ ກະຈັກແທ້ຫຼືບໍ່ແມ່ນເນາະ ເພາະວ່າມັນບໍ່ແມ່ນເປັນຄລິບເນາະ ມັນເປັນຮູບພາບພີ່ນ້ອງ ມັນເປັນຮູບພາບ ກະເລີຍບໍ່ມີໃຜຮູ້ເນາະ. ມັນຈະມີບາງຊ່ອງນະຄັບ ບາງຊ່ອງກະວ່າເອົາຍ້ອນຜິດຜີພີ່ນ້ອງ ບາງຊ່ອງນະ ບາງຊ່ອງລົງນະຄັບ ບອກວ່າເອົາຍ້ອນຜິດຜີ ແລ້ວກະບາງຊ່ອງກະລົງວ່າເອົາຍ້ອນມີເງິນວ່າຊັ້ນສາ ມີຖານະ ມີເງິນມີຄຳ ແລ້ວກະພໍ່ແມ່ກະເລີຍຍຸໃສ່. ບາງຊ່ອງກະວ່າຂາຍລູກກິນເນາະພີ່ນ້ອງເນາະ. ແຕ່ວ່າສຳລັບຜົມນີ້ກະບໍ່ໄດ້ຮູ້ແນ່ຊັດເນາະວ່າມັນເປັນແນວໃດ. ກະຄືຜົມກະຍົກປະເດັນທີ່ແຕ່ລະຊ່ອງເອົາເຂົ້າມາ ເອົາມານີ້ແຫຼະ ເອົາມາເບິ່ງນະຄັບ ເອົາມາແບບວ່າ ມາວິເຄາະເບິ່ງເນາະ. ຕາມທີ່ຜົມຄິດນີ້ກະ ຜົມຄິດວ່າເຂົາກະເຕັມໃຈເອົາກັນນະພີ່ນ້ອງ ແບບວ່າເຕັມໃຈມັກກັນ ເພາະວ່າຜູ້ຍິງເຂົາເປັນຄົນໜ້າຕາດີນະຄັບທຸກຄົນ. ຜູ້ຍິງອະເປັນຄົນໜ້າຕາດີ. ຄັນເຂົາບໍ່ຮັກນີ້ກະຄືເຂົາກະບໍ່ເອົານະ ຫຼືວ່າກະຊິຮັກຍ້ອນເງິນບໍ່ ຜົມກະບໍ່ຮູ້ດອກ. ແຕ່ວ່າສຳລັບຜົມ ຜົມຄິດວ່າກະຕ້ອງເຕັມໃຈແຫຼະຄັບພີ່ນ້ອງ. ທີ່ນັ່ງເຫັນວ່ານັ່ງໄຫ້ ຜົມວ່າບໍ່ແມ່ນນະ ຜົມວ່າເປັນການແບບວ່າຍິ້ມ ຍິ້ມແບບເຂີນໆນະ ຜົມວ່າ. ສຳລັບຜົມວິເຄາະນະພີ່ນ້ອງ ຜົມວິເຄາະ ຜົມຄິດໃນໃຈນະ ຄືນັ່ງແບບວ່າ ນັ່ງແບບເຂີນໆ ອາຍໆ ໜ້ອຍໜຶ່ງນະຄັບຜົມ ແບບວ່າ ແບບອາຍມືກ້ອງ ຫຼືວ່າອາຍທຸກຄົນນະຄັບຜົມ. ສຳລັບຜົມວິເຄາະນະ ແຕ່ວ່າທຸກຄົນຊິວິເຄາະແນວໃດ ຜົມກະບໍ່ຮູ້ນະຄັບ. ແຕ່ວ່າຄັນທຸກຄົນວິເຄາະແນວໃດກະຄອມເມັ້ນນະຄັບ ຄອມເມັ້ນມາເບິ່ງນະຄັບ ວ່າທຸກຄົນຄິດແນວໃດເນາະ. ສຳລັບຜົມນີ້ ຜົມຄິດວ່າມັນຕ້ອງແບບວ່າເຕັມໃຈນະຄັບຜົມ. ຖ້າບໍ່ເຕັມໃຈນີ້ ຄືມັນເປັນໄປບໍ່ໄດ້ເລີຍ ເພາະວ່ານ້ອງເພິ່ນໜ້າຕາດີນະຄັບ ໜ້າຕາສວຍນະຄັບ ໜ້າຕາໂອເຄນະຄັບ. ກະເວົ້າງ່າຍຄືວ່າຫາຜູ້ບ່າວກະ ຜູ້ບ່າວລຸ້ນລາວຄາວດຽວກັນນີ້ກະໄດ້ພີ່ນ້ອງ ບໍ່ຈຳເປັນຈະຕ້ອງອັນນີ້ ຜູ້ບ່າວລຸ້ນລາວຄາວດຽວກະມີເງິນມີຄຳກະໄດ້ພີ່ນ້ອງ. ບໍ່ແມ່ນເພິ່ນຊິແບບວ່າເປັນຄົນບໍ່ງາມເນາະ ບໍ່ຈົບບໍ່ງາມ ຈັ່ງຊີ້ກະຊິອາດຈະເປັນໄປໄດ້ວ່າຄົບຍ້ອນເງິນ ແຕ່ສຳລັບຜົມ ຜົມກະຄິດວ່າເງິນກະອາດຈະເປັນສ່ວນ ແລ້ວກະອາດຈະເຕັມໃຈຫັ້ນແຫຼະຄັບ ເຕັມໃຈ ເຕັມໃຈມັກ ເຕັມໃຈແຕ່ງ ຜົມຄິດນະ. ສຳລັບຜົມນະ ຜົມວິເຄາະ ຜົມເຫັນມາລະ ຂ່າວນີ້ມາສອງສາມມື້ແລ້ວທຸກຄົນ ຜົມເຫັນມາສອງສາມມື້ແລ້ວ ທາງບ້ານເຮົາ ຜູ້ລາງຄົນກະວ່າຂາຍລູກກິນເນາະ ຜູ້ລາງຄົນກະວ່າບໍ່ແມ່ນອີ່ຫຍັງນີ້ແຫຼະ. ສຳລັບຜົມ ຜົມຄິດວ່າ ຜົມກະມາເບິ່ງເຂົານີ້ ເບິ່ງຈາກຮູບຮ່າງໜ້າຕານີ້ ເຂົາກະເລືອກໄດ້ນະພີ່ນ້ອງ ແຕ່ເຂົາເປັນຫຍັງເຂົາຄືມາເລືອກເອົາຜູ້ບ່າວເຖົ້າ ບໍ່ແມ່ນຜູ້ບ່າວເຖົ້າ ສຳລັບແບບຄ້າຍໆ ມັນເໝືອນວ່າເປັນປູ່ເລີຍເນາະ ເພາະວ່າຜົມຫງອກເບິດແລ້ວ ຜົມຫງອກເບິດແລ້ວທຸກຄົນ ຄືເວົ້າງ່າຍເປັນປູ່ໄດ້ເລີຍອະ. ຜົມກະເລີຍຢາກຍົກປະເດັນມາໃຫ້ທຸກຄົນໄດ້ມາວິເຄາະນຳກັນເນາະ ວ່າທຸກຄົນຊິຄິດແນວໃດເນາະ. ສຳລັບຜົມ ຜົມກະຄິດຄືຜົມເວົ້າໄປແຫຼະພີ່ນ້ອງ ຜົມວ່າຕ້ອງເຕັມໃຈນັ້ນແຫຼະ. ຖ້າເກີດວ່າຜິດຜີແມ່ນບໍ່ ກະຄືບ້ານເຮົາແມ່ນບໍ່ທຸກຄົນ ບ້ານເຮົານະ ມັນກໍຈະມີນະ ພວກນັບຖືສາສະໜາທາງຜີທາງຫຍັງ ມັນຊິຜິດຜີແບບວ່າ ຄືຄັນໄດ້ນອນນຳກັນແລ້ວກໍຄືຈຳເປັນຕ້ອງເອົາກັນ ຈຳເປັນຕ້ອງແຕ່ງງານ ມັນກໍແມ່ນຢູ່. ແຕ່ວ່າສຳລັບຜົມຄິດນະ ຄັນວ່າຊິແບບວ່າຜິດຜີ ຜູ້ຍິງມັນບໍ່ຍອມດອກ ເພາະວ່າຜົມຄິດວ່າຜູ້ຍິງເຂົາກໍພໍເຂົາເນາະ ເຂົາຊິໄປຍອມ ຍອມໄດ້ຈັ່ງໃດ ແບບວ່າຊິມາໃຫ້ຄົນເຖົ້າມານອນນຳເນາະ. ຄັນບໍ່ນອກຈາກເຕັມໃຈນະຄັບ ທຸກຄົນເຕັມໃຈມັກຮັກກັນນະ ຜົມຄິດນະ. ມັນກໍເປັນດຣາມານະຄັບ ເປັນດຣາມາທາງປະເທດລາວນະຄັບ ສຳລັບປະເທດລາວເຮົານະ ເປັນດຣາມາ ແຕ່ວ່າໄວລຸ້ນເຫັນເນາະ ສ່ຳຜູ້ບ່າວສ່ຳນ້ອຍ ຫຼືວ່າຜູ້ບ່າວອາຍຸສ່ຳກັນເຫັນເຂົາກໍບອກອິດສາ ແບບວ່າໃຫ້ຮັກກັນໄປນານໆ ຫຼືວ່າອິດສານະທຸກຄົນ. ແຕ່ວ່າສຳລັບຜົມນະ ຜົມວ່າເຕັມໃຈ ຜົມວິເຄາະນະ ຜົມວິເຄາະໃຫ້ທຸກຄົນເບິ່ງນະ ສຳລັບຄວາມຄິດເຫັນສ່ວນຕົວຂອງຜົມນະ ຄືເຕັມໃຈ ຜົມວ່າເຕັມໃຈ ອາດຈະເປັນມີເງິນມີຄຳແດ່ ແລ້ວກະທາງພໍ່ທາງແມ່ກະຊິເຕັມໃຈຕົວະ ຈັ່ງຊິວ່າທາງລູກສາວກະຊິຮັກແດ່ ມັກຮັກແດ່ ກະເລີຍໂອເຄ ກະເລີຍຕົກລົງກັນວ່າຊັ້ນຊະທຸກຄົນ. ທຸກຄົນຄິດວ່າແນວໃດຄັບ? ແຕ່ສຳລັບຜົມ ຖ້າໃຫ້ຜົມວິເຄາະນະທຸກຄົນ ຜົມຄິດວ່າມັນໜ້າຈະຄືຜົມເວົ້ານີ້ແຫຼະຄັບ. ແຕ່ວ່າຜິດຜີຜິດຫຍັງມັນບໍ່ແມ່ນດອກ ເພາະວ່າເຂົາກໍໃຫຍ່ແລ້ວເນາະ ຊິມາໃຫ້ຜູ້ເຖົ້ານອນນຳໄດ້ຈັ່ງໃດ? ຄັນວ່າບໍ່ມັກ ມັນກໍຕ້ອງຮັກ ມັກຮັກກັນແຫຼະ ມັນຈັ່ງໄດ້ ເວົ້າງ່າຍຊະ ໄດ້ນອນນຳກັນ ຫຼືວ່າໄດ້ແຕ່ງງານກັນນີ້ແຫຼະພີ່ນ້ອງ. ສ່ວນພີ່ນ້ອງຄິດແນວໃດ ຢ່າລືມຄອມເມັນເຂົ້າມາພູດຄຸຍກັນໄດ້ນະຄັບທຸກຄົນ. ຝາກທຸກຄົນກົດໄລກົດແຊຊ່ອງບ່າວເອັມຄົນພັດຖິ່ນແດ່ນະຄັບຜົມ ເພາະວ່າຊ່ອງນີ້ເປັນຊ່ອງທີ່ຜົມທຳຂຶ້ນມາເພື່ອນຳເອົາ ຄືນຳເອົາຂ່າວນະຄັບ ບໍ່ແມ່ນຂ່າວ ຊ່ອງຜົມກໍບໍ່ແມ່ນຂ່າວ ຄືນຳເອົາເລື່ອງທີ່ເປັນກະແສກັບມາຣີແອັກ ຫຼືວ່າກັບມາເວົ້າໃຫ້ທຸກຄົນໄດ້ຟັງນຳກັນນະຄັບ ໄດ້ຟັງນຳກັນ. ສຳລັບຄົນທີ່ບໍ່ເຫັນ ຫຼືວ່າອີ່ຫຍັງ ຜົມກໍຄື ຊ່ອງຜົມບໍ່ແມ່ນຊ່ອງຂ່າວສານນະຄັບ ເປັນແຄ່ເລື່ອງໜຶ່ງທີ່ຜົມນຳເອົາມານະຄັບ ຜົມນຳເອົາມາໃຫ້ພີ່ນ້ອງໄດ້ມາຮັບຊົມນະຄັບຜົມ. ໂອເຄນະຄັບ ສຳລັບຄລິບນີ້ຜົມກະຝາກທຸກຄົນກົດໄລກົດແຊກົດຕິດຕາມຊ່ອງຜົມແດ່ເດີຄັບຜົມ. ຝາກທຸກຄົນກົດຕິດຕາມດ້ວຍນະຄັບຜົມ. ສຳລັບມື້ນີ້ກະສະຫວັດດີຄັບ.